ຕັດເອົາປະມານຄືບໜຶ່ງເດີ ປະມານນີ້ ຕັດນີ້ ບິດນີ້ເລີຍ ແລ້ວເອົາແຕ່ທາງຫັກລົງ. ເບິ່ງ ຂ້ອຍຊິເສກເລີຍເດີ. ບັດນີ້ເຈົ້າຫຼັບຕາ ບັດນີ້ຫຼັບຕາໄວ້ ຂ້ອຍຊິເສກ. ຫຼັບຕາປິ່ນໄປພຸ້ນ. ໂອ້ ນະໂມ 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 ນະໂມ. ເອົາ ໄດ້ຕາມຄວາມໃຈແລ້ວ. ເປັນບໍ່? ເປັນບໍ່? ແຂງ ແຂງຄືລວດບໍ່? ແຂງ. ປູດ ເອົາ ນີ້ ຕັດເອົາເບິ່ງນີ້. ອ້າຍມີຜ້າບໍ່? ຈົນສັ່ນແລ້ວຈະກິນເຂົ້ານະ. ໝາກປີນີ້ກະເປັນຢາປົວກະເພາະພີ່ນ້ອງເອີຍເນາະ. ບ່າວບຸນນຳບໍ່ເຄີຍເຈັບກະເພາະຍ້ອນແບບນີ້ນີ້ແຫຼະ ໄປກິນແບບທຳມະຊາດນີ້ແຫຼະ. ໝາກປີນີ້ຈະເປັນປີປ່ານີ້ພີ່ນ້ອງ ໂດຍສະເພາະປີກ້ວຍຫົກນີ້ແຫຼະ ຈະເປັນຢາປົວກະເພາະເນາະ ຜູ້ໃດເປັນໂລກກະເພາະອາຫານຊີ້ນະ. ຮັກສົມຮັກສາເດີ ຜູ້ຂ້າເດີນປ່າໃນຄັ້ງນີ້ ຂໍໃຫ້ເດີນທາງໂດຍຄວາມຕະຫຼອດປອດໄພ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ພີ່ນ້ອງ ຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ວ່າພວກເຮົາຈະໄດ້ເຂົ້າໄປປິ່ນປົວເອົາພີ່ນ້ອງເຜົ່າຕົງເຫຼືອງທີ່ເຈັບ ຫຼືວ່າເປັນໄຂ້ຢູ່ທີ່ປ່າເນາະ ກໍຖືວ່າໄດ້ຫຼາຍມື້ພໍສົມຄວນເນາະ. ບ່າວນຳກໍມີພາລະກິດແດ່ ໂດຍສະເພາະກໍຄືນຳທີມງານຂອງບ່າວຕຽງທອງເນາະ ທີ່ມາແຕ່ພາກກາງຕອນໃຕ້ຂອງປະເທດລາວເນາະ. ກໍຖືວ່າສຳເລັດໄປພີ່ນ້ອງເອີຍເນາະ. ຕອນນີ້ພວກເຮົາກໍມາຮອດຈຸດນີ້ກໍຖືວ່າເປັນຢູ່ຕີນພູແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນທີ່ພັກຜ່ອນເອົາເຫື່ອເອົາແຮງໄດ້ແລ້ວ ກໍຈະໄດ້ກຽມລຸຍຕໍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກ່ອນຈະໄປນີ້ກໍຈະໄດ້ໄປຊອກຢຸກຊອກຢາໄປຕາມທີ່ຕາມທາງພີ່ນ້ອງເອີຍເນາະ ເພື່ອວ່າຈະໄປປິ່ນໄປປົວຂອງເຂົາເຈົ້າ ເພາະວ່າເຮົາຈະຊື້ແຕ່ບ້ານໄປກໍມັນບໍ່ຮູ້ວ່າຈະເປັນພະຍາດຫຍັງເນາະ. ພີ່ນ້ອງຝາກຕິດຕາມແດ່ເດີ. ສຳລັບ FC ທີ່ເຂົ້າມາໃໝ່ກໍຈະບໍ່ຮູ້ວ່າເຜົ່າຕົງເຫຼືອງແມ່ນຫຍັງເນາະ. ເຜົ່າຕົງເຫຼືອງຄືຄົນເຮົານີ້ແຫຼະພີ່ນ້ອງ ທີ່ວ່າຢູ່ໃນປ່າ. ເມື່ອກ່ອນເຂົາເຈົ້າເລ່ລ່ອນຫາຢູ່ຫາກິນ ຕອງເຫຼືອງແລ້ວກໍຍ້າຍ ຍ້າຍ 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 ຕາມພູຕາມປ່າບໍ່ມີຈຸດໝາຍເນາະ. ແລະຕອນນີ້ບ່າວບຸນນຳກໍຮ່ວມດ້ວຍກັບທຸກໆທ່ານເນາະ ພາກລັດຂັ້ນເທິງ FC ທຸກທ່ານ ບໍ່ວ່າຊິຢູ່ໃນ ແລະຢູ່ຕ່າງປະເທດ ບໍ່ວ່າຈະເປັນຊາວລາວຊາວໄທ ໄດ້ສຸມທຸບທຸກເຫື່ອແຮງ ລະດົມເຂົາເຈົ້າອອກມາກໍໄດ້ຢູ່ 10 ຄົນແລ້ວພີ່ນ້ອງເອີຍ ຍັງ 10 ຄົນຍັງຢູ່ໃນປ່າເນາະ. ມື້ນີ້ກໍຈະໄດ້ເຂົ້າໄປຈັ່ງຊີ້ແຫຼະ ເພາະວ່າຫົວໜ້າເຜົ່າເພິ່ນອອກມາສົ່ງຂ່າວສົ່ງຍານໄດ້ສອງສາມມື້ແລ້ວເນາະ. ບໍ່ຮູ້ວ່າຈະເປັນພະຍາດຫຍັງກັນແທ້ ເພາະວ່ານອນຕິດດິນເລີຍວ່າຊັ້ນເນາະ ວ່າລຸກບໍ່ໄດ້ ຍ່າງບໍ່ໄດ້ ກິນເຂົ້າກະຮາກ ມາເບິ່ງນຳແດ່ ເອົາໄປເຂົ້າໂຮງໝໍແດ່ວ່າຊັ້ນ. ເຮົາກໍຈະໄດ້ໄປ ເຮົາຈະໄປປິ່ນໄປປົວ ຄັນເບື້ອງຕົ້ນ ຖ້າວ່າດີກໍດີໃຈນຳເນາະ ຖ້າບໍ່ດີເຮົາກໍຊິໄດ້ຄ່ອຍເຄື່ອນອອກມາປົວຢູ່ທາງນອກທາງນາກັນພີ່ນ້ອງເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮ່ວມຮັບຊົມ ແລ້ວກໍເດີນທາງໄປນຳກັນເນາະ. ຕອນນີ້ທັງສອງອ້າຍນ້ອງເຮົາກໍກຽມລຸຍ. ໂອ້ ພີ່ນ້ອງ ເຮົາເປັນມືກ້ອງກໍບໍ່ຄືພີ່ນ້ອງເອີຍ ແບບຈັ່ງໃດວະ ບໍ່ໄດ້ເລື່ອງພີ່ນ້ອງ. ເອົາເປັນຜູ້ຊ່ວຍວຽກຊ່ວຍງານເອົາ ໃຫ້ຈັບກ້ອງ ພໍເຮົາຖ່າຍທາງນີ້ກໍປິ່ນໄປທາງອື່ນ ໄປນີ້ກໍເບິ່ງແຕ່ດິນ ເບິ່ງກ້ອງນີ້ຢູ່ດິນ ໜ້າເບິ່ງພຸ້ນ ພີ່ນ້ອງເອີຍເນາະ. ກໍເອົາເປັນແຮງງານເອົາເນາະ. ອັນນັ້ນແຫຼະກໍ ໂອ້ຍ ສູ້ໄປພີ່ນ້ອງເອີຍ ໂທ້ ໜັກໆ ໄດ້ໄໝເດີລູກ ເດີນທາງກ່ອນເດີ. ເປັນຈັ່ງໃດລະລູກ ຊິໂທຫາກັນ ເພາະຄັນວ່າລູກປົວເຂົ້າຈຸດນັ້ນບໍ່ໄດ້ແລ້ວ ຊິເຈ້ຍກັນລົງມາ ແລ້ວກໍຊິໄດ້ໃສ່ລົດອີ່ແມ່ນີ້ແຫຼະ ເຂົ້າໄປບ້ານເດີ. ພີ່ນ້ອງເອີຍ ນີ້ເນາະ ເຮົາຂີ່ມາຮອດນີ້ລະ ຈຸດ EP ທີ່ແລ້ວເນາະ. ເຂດນີ້ບໍ່ໄດ້ຂາຍຫຍ້າຕິແມ່ ເຂດນີ້ນະ? ເພາະວ່າພວກລູກຊິໄດ້ຊອກຫຍ້າໄປຕຳທາງເດ້ນີ້ນະ. ເດີແມ່ເດີ. ໂດຍ ໂດຍ ໂດຍ. ແມ່ ເຂດນີ້ລະບໍ່ ອັນນັ້ນບໍ່? ບໍ່ໄດ້ຂາຍຫຍ້າຈັກບາດເນາະ? ບໍ່ໄດ້ຂາຍຫຍ້າເນາະ? ບໍ່ໄດ້ຂາຍຫຍ້າແທ້ໆເນາະ? ພີ່ນ້ອງເອີຍ ແລ້ວໆກໍເຫັນລະເນາະ ຢູກຢາຂອງເຮົາ ເດີ ນີ້ພີ່ນ້ອງເອີຍ ເນາະ. ເດີ ອ້າຍເຟືອງ ຈະໄດ້ເອົາຕົ້ນຊຸມນີ້ກັບຊຸມນີ້ເດີ ຈະໄດ້ຄວາມເພິ່ນກ່ອນ. ໂອ້ ຢາທິບຢາແກ້ວທີ່ສະຖິດຢູ່ກົກໄມ້ໃບຫຍ້າຕົ້ນນີ້ກໍຂໍໃຫ້ເປັນຢາປິ່ນຢາປົວຄົນເຈັບຄົນໄຂ້ເດີ. ອັນນີ້ກໍຄືຕົ້ນອັນນັ້ນພີ່ນ້ອງເອີຍ ເພິ່ນເອີ້ນວ່າຕົ້ນ ບາງຄົນເນາະ ບາງເຂດເພິ່ນກໍຈະເອີ້ນວ່າ ຖືວ່າບອກເລີຍເນາະພີ່ນ້ອງ ຈະບໍ່ປິດບັງເນາະ ຖືວ່າຜູ້ໃດເປັນ FC ບ່າວບຸນນຳໃຫ້ຮູ້ທຸກຢ່າງ. ອັນນີ້ເນາະ ເປັນ ບາງຄົນກໍເອີ້ນວ່າຕົ້ນຫຍ້າກົ້ນປັກເນາະ ບາງຄົນກໍເອີ້ນຫຍ້າຂົນຊ້າງພີ່ນ້ອງເອີຍເນາະ. ນີ້ ເພາະມັນຈະຄືຂົນຊ້າງນີ້ພີ່ນ້ອງເອີຍ ແປວ່າເຮົານັ່ງນີ້ມັນຈະປັກກົ້ນເດ້ພີ່ນ້ອງນີ້ ປັກຂາອີ່ຫຍັງຕ່າງ. ອັນນີ້ຈະມີສັບພະຄຸນແກ້ໄຂ້ເນາະ ແກ້ໄຂ້ຮ້ອນນອກຮ້ອນໃນ ເປັນໄຂ້ຮ້ອນຕົນຮ້ອນໂຕ ເປັນປະເພດໄຂ້ວ່າຊັ້ນຊະພີ່ນ້ອງເອີຍເນາະ ເປັນໄຂ້ທົ່ວໄປ. ສະນັ້ນເຮົາ ວິທີເອົາ ເຮົາກໍຈະໄດ້ເອົາອັນນັ້ນ ເອົາຮາກມັນເບິ່ງ ເບິ່ງອ້າຍລົກເລີຍ ຈັບລົກເລີຍ ຈັບໃຫ້ລົກໃຫ້ມັນໄດ້ໝົດເດີ. ສັກສັ້ນເດ້ ສັກສັ້ນ ເຮົາຈະໄດ້ເອົາຮາກເອົາຕົ້ນໄປຕົ້ມພີ່ນ້ອງເອີຍ. ນີ້ອ້າຍ ເຮົາຕັດເອົາປະມານຄືບໜຶ່ງເດີ ປະມານນີ້ ຕັດນີ້ ບິດນີ້ເລີຍ ແລ້ວເອົາແຕ່ຫາງຮາກລົງ. ອັນນີ້ຕົ້ນທີສອງນີ້ນະ ຕົ້ນທີສອງ ເພາະເຮົາບໍ່ຮູ້ວ່າຈະເປັນໄຂ້ອີ່ຫຍັງພີ່ນ້ອງເອີຍເນາະ. ແນ່ ຄືເກົ່າອ້າຍ ແບບຄືເກົ່າ. ອັນນີ້ຄືເປັນຕົ້ນຂົນຊ້າງເນາະ ບາງຄົນກໍວ່າ ບາງທ້ອງຖິ່ນກໍເອີ້ນວ່າຫຍ້າປັກກົ້ນ ຫຼືວ່າຫຍ້າກົ້ນປັກ ຈັ່ງຊັ້ນແຫຼະພີ່ນ້ອງເນາະ. ນີ້ດອກມັນຈະສີເຫຼືອງເນາະ ແບບນີ້ແຫຼະ ຈະອອກຫຼາຍເນາະພີ່ນ້ອງເນາະ ຢູ່ຕາມແຄມທີ່ແຄມທາງ. ໄປລ້າງດີໆເນາະອ້າຍເນາະ ເພາະວ່າມີສອງຄົນເດ້ພີ່ນ້ອງເອີຍ ຈະໄດ້ຕົ້ມ ຕົ້ມໃຫ້ມັນໄດ້ຢູ່ສອງໝໍ້ ເຮົາຈະໄດ້ຊອກໄປຕື່ມໄດ້. ອັນນີ້ຖືວ່າໄດ້ລະຜູ້ໜຶ່ງ ຍັງຜູ້ໜຶ່ງ ຄັນບໍ່ໄດ້ແທ້ໆ ເຮົາກໍຊິໄດ້ຕົ້ມປະຢັດເອົາເນາະ. ພຸ້ນພີ່ນ້ອງ ເປົ້າໝາຍເຮົາຈອມພູເນາະ. ຖືວ່າຕອນນີ້ກໍເປັນເວລາຢູ່ 11 ໂມງ 7 ນາທີ ເອົາໄລ່ 11 ໂມງຊະເນາະ. ເພາະເຮົາຈະໄດ້ຟ້າວເດ້ພີ່ນ້ອງ. ຄັນວ່າຍ່າງທຳມະດາສາມັນຄ່ອຍເປັນຄ່ອຍໄປນີ້ 5 ຊົ່ວໂມງຮອດເຖິງ. ຄັນເຮົາຍ່າງໄວກໍໜ້າຈະໄວກວ່ານັ້ນເນາະ. ໂອ້ ນີ້ອ້າຍ ເອ ຢູ່ບ້ານເກົ່າກໍມີຕິເວີຍ. ຢູ່ເຂດນັ້ນຄືຊິມີເນາະ ຫຼືວ່າໂຕນີ້ກໍງາມຢູ່ກໍ ນີ້ພີ່ນ້ອງເອີຍ. ເຮັດແນວໃດ ໃຫ້ມັນໄດ້ສອງຄົນນະ ບໍ່ ສອງບໍ່ ມັນໄດ້ຫ້າຄົນເດີ. ບໍ່ໄດ້ຫາຊ້ຳຕິ ບໍ່ໄດ້ກໍບໍ່ເອົາເດີ. ບໍ່ໄດ້ດອກ ແມ່ ໄປຊອກເອົາຕົ້ນມັນລົ້ມເດ້ເນາະ. ອັນນີ້ເດ້ ເປັນຈັ່ງໃດນີ້ ໄດ້ບໍ່? ຈັບຈຸ່ມບາດດຽວ. ອັນນີ້ໂອເຄລະ ແບ່ງສອງຄົນກໍໄດ້ນີ້ເນາະ. ເຮົາໄປລ້າງຢູ່ນ້ຳເໜືອເອົາເນາະ. ຕ້ອງໄດ້ລ້າງມັນສະອາດເດ້ພີ່ນ້ອງເອີຍ. ໄປລ້າງແລ້ວເຮົາຈຶ່ງໃສ່ຖົງຢາງໜ້ອຍເນາະ. ຈັບໄດ້ບໍ່? ຮ້ອນບໍ່? ນີ້ມັນຈະອອກຄິວໆໜ້ອຍໜຶ່ງເດ້ພີ່ນ້ອງເອີຍ. ສູ້ໆເດີ ໃຫ້ເດີນທາງກ່ອນເດີ. ນ້ອງລິນ ພີ່ນ້ອງເນາະ ຈັ່ງຊັ້ນລະ ພົບກັນຕອນຕໍ່ໄປ ເພາະວ່າຍັງຢາຊະນິດໜຶ່ງເປັນຢາປົວໄຂ້ຍຸງພີ່ນ້ອງເອີຍ ບາດນີ້. ແຕ່ວ່າຢູ່ເທິງມັນກໍມີ ແຕ່ວ່າອັນນັ້ນເປັນສູດທີ່ວ່າເຂັ້ມຂຸ້ນໂພດພີ່ນ້ອງເອີຍ. ເພາະວ່າຢ້ານເຂົາບໍ່ໄດ້ກິນເຂົ້າກິນນ້ຳດົນ ແລ້ວຢ້ານກິນແລ້ວຢ້ານກະເພາະຊິອັນນັ້ນ ຢ້ານກະເພາະຊິຊອດເນາະ. ສູດນັ້ນແທ້ ກິນແລ້ວດີເລີຍແຫຼະ. ດຽວໆ ເຮົາໄປລ້າງເອົາອ້າຍ. ເອົາຂີ້ດິນອອກກ່ອນພີ່ນ້ອງເອີຍ. ນະ ໄປລ້າງແລ້ວກໍໃສ່ຖົງຢາງໄດ້ແລ້ວບັດນີ້ເນາະ. ພໍລະ ຫຼາຍພໍສົມຄວນລະ. ຍັງຊິຊອກຢາໄຂ້ຍຸງ ຢາປົວໄຂ້ຍຸງໄຂ້ປ່າ ເພາະວ່າຢູ່ໃນປ່າມັນກໍຊິມີແຕ່ສອງຢ່າງນີ້ແຫຼະ ບໍ່ແມ່ນໄຂ້ທົ່ວໄປກໍຊິແມ່ນເປັນອັນນັ້ນແຫຼະພີ່ນ້ອງເອີຍ ເປັນໄຂ້ປ່າເນາະ ໄຂ້ຍຸງຫັ້ນແຫຼະ ໄຂ້ມາເລເຣຍຫັ້ນນະ. ໄປ ເດີນທາງກັນພີ່ນ້ອງເອີຍ. ໂອ້ຍ ຕົກແລ້ວ ມາ ລອງຈັບໃຫ້ອັນໜຶ່ງໄດ້ບໍ່? ແລ້ວມາຮອດນີ້ ອັນນີ້ກໍເປັນອີກສ່ວນໜຶ່ງທີ່ພວກເຮົາໄດ້ໃຊ້ຊີວິດຢູ່ນີ້ຫຼາຍປີພໍສົມຄວນເນາະ. ຖະໜົນຢູ່ນັ້ນຂຶ້ນພຸ້ນນ້ອງເອີຍ. ຫາເປັນເງິນທີ່ວ່າ FC ຊ່ວຍບ່າວບຸນນຳ ຖືກຢູ່ 40,000 ກວ່າບາດພຸ້ນແຫຼະພີ່ນ້ອງເອີຍ. ເພາະວ່າເມື່ອກ່ອນດຶງຈາກເທິງພູເນາະ ມາຢູ່ຕີນພູນີ້ ແລ້ວກໍຈຶ່ງເດີນໄປພຸ້ນແຫຼະ ໄປຢູ່ບ່ອນປັດຈຸບັນນີ້ພີ່ນ້ອງເອີຍ. ໃຊ້ເວລາ 3 ປີພີ່ນ້ອງເອີຍ ບໍ່ແມ່ນນ້ອຍໆເນາະ 3 ປີຈຶ່ງສຳເລັດ. ອັນນີ້ເປັນສວນຂອງສາວລີພີ່ນ້ອງເອີຍເນາະ ເປັນດິນຂອງສາວລີ ແຕ່ວ່າຕອນນີ້ພາກລັດຂັ້ນເທິງເພິ່ນກະທອດຄືນເປັນດິນປ່າສະຫງວນແຫ່ງຊາດຕໍ່ໄປເນາະ. ນີ້ ໂອ້ ຈັ່ງໃດພວກເຈົ້ານີ້ ນີ້ເນາະ ບ່ອນເຮືອນຂອງສາວລີພີ່ນ້ອງເອີຍ. ຮົກໝົດແລ້ວ ນີ້ ຕອນນີ້ເພິ່ນກໍໄປມີຫໍມີເຮືອນແລ້ວພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ຢູ່ແບບນີ້ແລ້ວ ປານນັ້ນຍັງຍິງເດ້ພີ່ນ້ອງເອີຍ. ບ່າວບຸນນຳໄດ້ສອນໝົດໄດ໋ວ່າ ເພິ່ນວ່າອ້າງຄຳໃດກໍຊິໜີເຂົ້າປ່າ ໜີເຂົ້າປ່າ. ດຽວນີ້ບໍ່ເວົ້າຈັກບາດແລ້ວພີ່ນ້ອງເອີຍ ເວົ້າແລ້ວບ່າວບຸນນຳໄລ່ໜີເລີຍ. ບ່າວບຸນນຳວ່າໄປໂລດ ໄປກະໄປແຕ່ສຸດຄາຄິງເດີວ່າ ທຸກສິ່ງທຸກຢ່າງທີ່ອ້າຍຊ່ວຍໄວ້ນີ້ ໃຫ້ຄົນທີ່ຢູ່ ນາງກໍຍອມເດ້ພີ່ນ້ອງເອີຍເນາະ. ນີ້ ອັນນີ້ຂໍອະນຸຍາດອະທິບາຍແລ້ວກໍບັນຍາຍໄປເນາະ ເພາະວ່າ FC ມາໃໝ່ກໍຄົງຈະບໍ່ເຂົ້າໃຈເທື່ອເນາະ. ແຕ່ວ່າ FC ເກົ່າເຮົານີ້ໜ້າຈະຮູ້ແລ້ວເນາະ ວ່າທີ່ນີ້ ເຂດນີ້ແມ່ນເຂດໃດ. ນີ້ເປັນສວນມັນສຳປະຫຼັງຂອງສາວລີເນາະ ເຂດນີ້. ອັນນີ້ເປັນກົງໝາກພ້າວທີ່ພໍ່ແມ່ຈາກຕະກຸນໃຫຍ່ໄຊບຸນຄຳເນາະ ແມ່ເຈຍວອນເພິ່ນເປັນຄົນຊ່ວຍ ຄົນສະໜັບສະໜູນພີ່ນ້ອງເອີຍເນາະ. ມາຮອດນີ້ ໂອ້ ພີ່ນ້ອງເອີຍ ແມ່ເຖົ້າບຸ. ອໍ ແນ່ພີ່ນ້ອງເອີຍ ຕົ້ນນີ້ແຫຼະ ຕົ້ນທີ່ຝັງອັນຫຍັງໃສ່ແຮ່ຂອງອັນພວກນ້ອງຫັ້ນນະ ຂອງອັນສາວຕິກເນາະ ລູກຊາຍບຸນຫຼອດ ຝັງໄວ້ຫັ້ນ. ເລີ່ມມື່ນແລ້ວເດ້ ບໍ່ໄດ້ຂຶ້ນພູແທ້ເດ້ນີ້ພີ່ນ້ອງເອີຍ. ຢູ່ພີ້ນີ້ຈະສະດວກນ້ຳເນາະ ສະດວກສະບາຍເລື່ອງນ້ຳ ແຕ່ວ່າບໍ່ສະດວກສະບາຍເລື່ອງເສັ້ນທາງ. ຍາມຝົນນີ້ມາບໍ່ໄດ້ເລີຍເດ້ພີ່ນ້ອງເອີຍເນາະ. ໂອ້ ໂຖ ໂອ້ ເຮົາໄປລ້າງຢູ່ເທິງພຸ້ນເດີ ເດີ. ນີ້ພີ່ນ້ອງ ອັນນີ້ຍັງແມ່ນຮ່ອງຮອຍເກົ່າເນາະ. ອັນນີ້ກໍເປັນຫ້ອງນ້ຳທີ່ສີມືບ່າວບຸນນຳລ້ວນໆເລີຍພີ່ນ້ອງເອີຍເນາະ. ນີ້ກໍໄດ້ໃຊ້ຈົນເຂົາເຈົ້າອອກໄປຊ່ອນ ເປັນບ່ອນຊ່ອນພໍ່ເຖົ້າລ້າງກົ້ນພີ່ນ້ອງເອີຍ ພໍ່ເຖົ້າຈັນເນາະ. ໃຫ້ໝາກຫຸ່ງເອົາມາປູກ ຕົ້ນໝາກກ້ວຍ ບ່າວບຸນນຳ ແລະ ສາວນົກປູກ ກໍໃຫຍ່ສ່ຳນີ້ແລ້ວເດ້ພີ່ນ້ອງເອີຍ ຈົນໄດ້ຢູ່ໄດ້ກິນກັນ. ໂອ້ ເອົາໝາກເຜັດໄປຕາມທາງເລີຍເນາະ. ນີ້ພີ່ນ້ອງເອີຍ ເຮືອນຂອງບ່າວນູນ ສາວຕິກ ແມ່ເຖົ້າມີ ທຸກໆຄົນພີ່ນ້ອງເອີຍ ພໍ່ເຖົ້າຈັນ. ຜູ້ໃດຢາກເບິ່ງຄລິບຕອນທີ່ວ່າອາໄສຢູ່ກໍເບິ່ງຍ້ອນຫຼັງເນາະ ມີຫຼາຍໆຄລິບ. ອັນນີ້ເປັນໝາກເຜັດທີ່ພວກເຮົາກິນແລ້ວກໍຖິ້ມມັນກະປົງໄປ. ນີ້ນ້ຳພີ່ນ້ອງເອີຍ ສະດວກສະບາຍເນາະ. ນີ້ພວກເຮົາກໍໄດ້ຕັນເປັນບ່ອນອາບນ້ຳພີ່ນ້ອງເອີຍ ສະດວກເລີຍ ເທົ່ານັ້ນກໍໄດ້ເນາະ. ຄືວ່າແຫຼະ ໃກ້ຄວາມຈະເລີນພີ່ນ້ອງເອີຍ. ເສັ້ນທາງໄຟຟ້ານີ້ ປູນອັນນີ້ກໍຍັງແມ່ນປູນທີ່ເຫຼືອທີ່ເຮັດຫ້ອງນ້ຳ ກາຍເປັນຫີນໄປ. ອັນນີ້ບ່ອນຢູ່ບ່ອນນອນ ອັນນີ້ບ່ອນນອນພໍ່ເຖົ້າຈັນເນາະ. ບ່ອນນອນພໍ່ເຖົ້າຈັນຢູ່ນີ້ ອ້າຍຄູນຢູ່ນີ້. ອັນນີ້ເປັນບ່ອນນອນຂອງແມ່ເຖົ້າມີເນາະ ນາງຕິກ. ນີ້ ອັນນີ້ເປັນບ່າວນູນຢູ່ໃນນີ້ ເພິ່ນບໍ່ໄດ້ນອນນຳເມຍເດ້ພີ່ນ້ອງເອີຍ. ໂທ້ ເຄື່ອງກະດູກກະຫັກໝົດແລ້ວພີ່ນ້ອງ ສະໂລະໂພະພະ ຢູ່ປະຄອງຊີວິດໄດ້. ສັງກະສີນີ້ເປັນທີມງານຂອງຍາແມ່ຄັນທາລີເດ້ເນາະ ເພິ່ນໄດ້ສົ່ງມາສ້າງມາສາເນາະ. ໄປ ຂຶ້ນໄປພີ້ບັດນີ້ພີ່ນ້ອງເອີຍ ຮົກກັນໄປໝົດລະ. ອັນນີ້ເຮືອນແມ່ເຖົ້າບຸນີ້. ໂອ້ ອັນນີ້ຕົ້ນຫຍ້າອີກ ຕົ້ນ ເພິ່ນເອີ້ນຕົ້ນຂອບຈັກກະວານເນາະພີ່ນ້ອງເນາະ. ໂອ້ ງາມເດ້ນີ້. ອັນນີ້ຈະປົວຄວາມດັນເນາະ ປະເພດຄວາມດັນ ປະເພດວິນວຽນ ປະເພດຕັ້ງຊົງຊີ້ ເອົາມາຕົ້ມພີ່ນ້ອງເອີຍ ທັງຮາກ ທັງໃບ ທັງໝາກ ທຸກຢ່າງເລີຍ. ເພິ່ນເອີ້ນຕົ້ນຂອບຈັກກະວານເນາະ. ນີ້ແມ່ເຖົ້າບຸເສຍຊີວິດຢູ່ນີ້ ບຸນຫຼອດກໍເກີດຢູ່ນີ້ພີ່ນ້ອງເອີຍເນາະ. ຜ່ານໄປ ຂໍໃຫ້ທຸກຄົນທຸກທ່ານທີ່ໄດ້ຮ່ວມອະນຸໂມທະນາບຸນນຳ ໃນການສ້າງການສາ ແລະກະດຶງເຜົ່າຕົງເຫຼືອງອອກໄປ ຈົນຫຼຸດພົ້ນໃນຄັ້ງນີ້ ຂໍໃຫ້ຢູ່ດີມີແຮງກັນໝົດສູ່ຄູ່ສູ່ຄົນເດີເນາະ. ໄປ ມັນ ໂອ້ ພາພີ່ນ້ອງບໍ່ເຫັນອັນນັ້ນເນາະ ບໍ່ເຫັນຢາປົວໄຂ້ຍຸງ ແຕ່ກໍຈະໄດ້ເອົາສູດອັນນັ້ນແຫຼະພີ່ນ້ອງເອີຍ ສູດທີ່ວ່າສູດເດັດເລີຍແຫຼະ. ບ່າວບຸນນຳກໍດີຍ້ອນໄດ໋ພີ່ນ້ອງເອີຍ ຖືວ່າເປັນໄຂ້ຍຸງນີ້ ຄຳວ່າໄຂ້ຍຸງ ຫຼືວ່າໄຂ້ປ່ານີ້ ໄຂ້ມາເລເຣຍນີ້ ຈະປົວບໍ່ໄດ້ເດ້ພີ່ນ້ອງ ມັນຈະບັນເທົາຊື່ໆເນາະ ໄປໂຮງໝໍກໍບັນເທົາ ຄົບຮອບປີກໍເປັນຄືເກົ່າ. ແຕ່ບ່າວບຸນນຳກໍເປັນຄົນໜຶ່ງທີ່ມີພະຍາດໂຕນີ້ເນາະ ເພາະວ່າລຸຍປ່າຕະຫຼອດ ນັບແຕ່ຕອນນ້ອຍເນາະ ແລ້ວກໍຄອບຄົວກໍທຸກຍາກແດ່ ນອນກໍບໍ່ໄດ້ກາງມຸ້ງແດ່ ບໍ່ມີມຸ້ງເດ້ ແລ້ວກໍເປັນໄຂ້ປ່າໄປ ໄຂ້ປ່າໄປແລ້ວກໍມາປົວເນາະພີ່ນ້ອງເນາະ ດ້ວຍຢາຊະນິດນີ້ ທີ່ໄດ້ຮັບການຖ່າຍທອດຈາກ ນີ້ພີ່ນ້ອງເອີຍເນາະ ຈາກປູ່ຈາກຍ່າ. ອັນນີ້ຄືເອີ້ນຕົ້ນພຸກພີ່ນ້ອງເອີຍເນາະ ແຕ່ວ່າຄັນສຸດຍອດຄວາມຄັນ. ຖ້າຜູ້ໃດເປັນໄຂ້ຍຸງເນາະ ເຮົາເອົາມາທາຄີງຂອງເຮົາເນາະ ໄປຕັດມາທາຄີງ ຄັນມັນບໍ່ຄັນແລ້ວກໍສະແດງວ່າເຮົາບໍ່ເປັນໄຂ້ຍຸງ ຖືວ່າເຮົາມີເຊື້ອໄຂ້ຍຸງ ເຮົາກໍໄດ້ນຳເອົາ ຈະເປັນ ດຽວໄປເບິ່ງຢູ່ພຸ້ນພີ່ນ້ອງ ງາມເນາະ ຟານ ຟານແລ້ວກໍຕົ້ມ ເຮົາໄປລ້າງຢູ່ເທິງພຸ້ນອ້າຍເນາະ ຕົ້ມ ດື່ມ ບໍ່ເກີນ 3 ມື້ພີ່ນ້ອງເອີຍ ຫາຍວັບ. ປາໂທ້ ຕາດຫັ້ນເລີ່ມມີນ້ຳແລ້ວພີ່ນ້ອງເອີຍເນາະ ງາມເລີຍເນາະ ນ້ຳຕົກຕາດພີ່ນ້ອງເອີຍ. ເສຍດາຍຢູ່ໝໍ້ບ້ານເດ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ຕົ້ນພຸກນີ້ ນີ້ແຫຼະ ນີ້ແມ່ນໝົດ. ເຮົາຈະໄດ້ເອົາສ່ວນນີ້ຂອງມັນພີ່ນ້ອງເອີຍເນາະ ຕັດເອົາສ່ວນນີ້ເປັນປະມານສາມຟານ. ອັນນີ້ຄັນໃຫຍ່ນີ້ເຮົາຟານດຽວກໍພໍເນາະ ເພາະເຮົາໃສ່ຫຼາຍມັນຈະເປັນອັນນັ້ນເນາະ. ສະດາຈະລ້າງນີ້ບໍ່ ຫຼືວ່າຈະໄປລ້າງພຸ້ນ? ພຸ້ນມັນມີຫາງລິ້ນກ່ອນພຸ້ນນະ. ເພາະຄັນເຮົາໃສ່ຫຼາຍເນາະ ມັນກໍຈະແຫ້ງໂພດ ມັນຈະໄປກັດກະເພາະ. ນີ້ ເອົາໄປລ້າງຫາງລິ້ນເລີຍ ນີ້ ໄປເລີຍ. ປົງເປປານນີ້ເນາະ ເອົາໄປນຳເລີຍວະ. ເອົາ ຢ່າຂ້າມ. ໂອ້ ເນາະ ເນາະ ເຈົ້າລະວັງເດີແມ່. ຕາຍ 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 ຕາຍ. ປານວ່າເປັນໝໍຢາ ບໍ່ຮູ້ຫາແມ່ນຫຍັງ. ຢາບໍ່ຕ້ອງຂ້າມແມ່. ໂອ້ຍ ຕາຍແລ້ວ ບັດນີ້ເຮັດຈັ່ງໃດວະ? ຕາຍ ຕາຍ ຕາຍ. ເບິ່ງ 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 ຖິ້ມ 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 ຕົວນັ້ນບໍ່ເອົາ. ຖິ້ມ. ແນ່ໆໆ ຕົ້ນນີ້ກໍຍັງມີນະ ເຫັນບໍ່? ແນ່ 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 ອັນນີ້ກໍພໍມີຢູ່ນະ. ຖິ້ມ ຖິ້ມ ບໍ່ເປັນຫຍ້າແລ້ວອັນນັ້ນນະ. ໂອ້ ຂ້າມມັນແລ້ວແຫຼະ ມັນເຊື່ອມຕໍ່ກັນນີ້. ຂຸດເອົາຕົວນີ້ນະ ເອົາຕົວນີ້ໄປໂປະໃສ່ເອົາ ຂໍເຂົ້າມາຄືນມາເອົາ. ເອົາທຸບມາ. ນີ້ຕົວນີ້ເດ້ ນີ້ ໄປ ໂອ້ ລະມັດລະວັງເດີ. ໜຶ່ງ ບໍ່ຕ້ອງຖົມນ້ຳລາຍ ສອງ ບໍ່ຕ້ອງຂ້າມ. ໄປ ເອົາໄປໂປະໃສ່. ເອົາ ຈະໄດ້ບອກເພິ່ນຕື່ມກ່ອນ. ໂອ້ ລະມັດລະວັງເດ້. ພຸ້ນ ໄປລ້າງເທິງພຸ້ນນະ ໄປລ້າງບ່ອນອັນນ້ຳນັ້ນພຸ້ນນະ. ເດັດຂາດເດີ ຈື່ໄວ້ບາດນີ້ ຄັນຮັກຢານະ ຊອກຢານະ. ໄປລ້າງນັ້ນດີໆພຸ້ນນະ ໄປຫາງລິ້ນພຸ້ນແຫຼະ ໃສ່ນະ ຮາກມັນນະ ຈຶ່ງອອກ. ໂປະກັນແລ້ວເປັນຢາຕົວໃໝ່ແລ້ວເນາະ ບາດນີ້ເນາະ. ໂອ້ ຂໍສະມາອະໄພເດີ ບໍ່ໃຫ້ຄຽດບໍ່ໃຫ້ຂົມ ຂໍໃຫ້ເປັນຍຸກເປັນຢາ ຢາທິບຢາແກ້ວ. ປະສົມ ບາດນີ້ ບໍ່ຢາກດີໃຈນະເວີຍ. ຄືຢາຂ້ອຍແທ້ ເກັບມາແທ້ ຕອນອັດກັບເປັນຫຍັງ ມັນຄົນລະສູດກັນໂອ ຄົນລະສູດກັນໂອ. ເຂົາທຸກ ການເອົາຢານະ ສູດຂ້ອຍນະ ເອົາແຕ່ຕອນໄປເດ້ ຕອນມາເອົາບໍ່ໄດ້ອີກ. ຄັນເລີກວ່າໄປຊອກຢານີ້ ເອົາແຕ່ຕອນໄປເລີຍ. ຄວາມວ່າ ຄຳສັກສິດເພິ່ນວ່າ ໄປເປັນຢາ ມາເປັນໄມ້ ໃຫ້ເອົາຕອນໄປ ມັນຈຶ່ງເປັນຢາເດ້ ເພິ່ນວ່ານະ. ຄັນວ່າແມ່ນຢູ່ ອັນນີ້ກົກຢານີ້ ເຮົາເອົາຕອນໄປນີ້ ແລ້ວບັດເຮົາເຫັນວ່າ ໂອ້ ບັດກັບມາກ່ອນ ຂ້ອຍຊິເອົາຊີ້ ກັບມາແລ້ວບໍ່ມີສັບພະຄຸນຫຍັງ ເປັນໄມ້ຊື່ໆ ເປັນພືດຊື່ໆເນາະ. ໂອ້ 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 ເອົາ ຢ່າງໜ້ອຍກໍຍັງມີຢາໂຕນີ້ໄປປະສົມນະ ກັບຄືນເດີ ຕົວຍຸກຕົວຢາ ໃຫ້ມັນເປັນຍຸກເປັນຢາຄືເກົ່າ. ຂໍໂທດຂໍອະໄພ ຂໍໂທດຂໍອະໄພເດີ. ເອົາ ເດີ ເອົາ ນີ້ ປຽກບໍ່ບາດນີ້ນະ? ເປັນຢາແລ້ວບາດນີ້ນະ ເປັນຢາດີແລ້ວບາດນີ້ນະເນາະ. ເບິ່ງຊິເອົາອັນນັ້ນກ່ອນພີ່ນ້ອງເອີຍ ເອົາອັນຖົງມາໃສ່ກ່ອນເນາະ. ໂອ້ ຢາທິບຢາແກ້ວກັບຄືນມາເດີ ໃຫ້ມັນດີ ໃຫ້ມັນຫາຍ ໃຫ້ມັນເປັນຢາໄປປົວຄູ່ປົວຄົນ ເຂົາກຳລັງຕ້ອງການລໍຖ້າເຮົາຢູ່ເນາະ. ປັດໂທ້ ນ້ຳຂຸ່ນຂະໜາດພີ່ນ້ອງເອີຍ. ຈັ່ງຊີ້ເດ້ພີ່ນ້ອງ ພວກເຮົາຕ້ອງໄດ້ກິນແບບນີ້ເດ້. ເດີນປ່ານະພີ່ນ້ອງເອີຍ ອົດທົນໄປຈັ່ງຊີ້ແຫຼະ. ບ່າວນຳສູ້ມາ 3 ປີກໍກິນແບບນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາຊິເປນ້ຳຂຶ້ນມັນບໍ່ໄຫວເນາະອ້າຍເນາະ ສູງ. ລ້າງໃໝ່ກ່ອນພີ່ນ້ອງເອີຍ. ເອົາດີໆ ເພາະຢູ່ເທິງມັນກະມີຢູ່ດອກ ເປັນໜອງນ້ຳ ແຕ່ກະຢາກນີ້ເນາະ. ເປັນຕົ້ນ ເປັນຕົ້ນອັນນີ້ແຫຼະ ຢູ່ເທິງມັນມີຢູ່ນ້ຳ ແຕ່ມັນຫາກບໍ່ມີນ້ຳທາງລຸ່ມມັນນີ້ນະ. ໃສ່ຖົງຢາງ ຕົວນີ້ຈັບຖົງຢາງເດ້. ຢ່າດົມເດີ ພວກເຮົາເອົາຢານີ້ບໍ່ຕ້ອງຈັບແລ້ວມາດົມ ດົມແລ້ວມັນຈະແພ້ຂີ້ເຮົາ ດັງເຮົາຈະເປັນດັງລິດສະດວງ ການດົມຢານີ້. ແຕ່ວ່າເຮົາຈັບຕົວນີ້ດົມກໍບໍ່ເປັນຫຍັງ ແຕ່ວ່າເຮົາຕ້ອງຈັບມາດົມແທ້ໆນີ້. ແຕ່ນີ້ສຸດຍອດຂອງຄວາມສະອາດເນາະ. ກະແບບວ່າບໍ່ແນ່ໃຈວ່າຢູ່ເທິງປ່າຊິມີຫຼືບໍ່ມີ ເຮົາຈະໄດ້ກຽມໄປເນາະ. ຄັນໄປແລ້ວຄັນບໍ່ມີແລ້ວມັນຊິຊອກຍາກ. ນີ້ສີດແກ້ໄຂ້. ກັນນີ້ ຫົວນີ້ແຫຼະ ຄັກນີ້ ກະແທ້ນີ້ ເປີນີ້. ຍິງລົດມັນນະ ນີ້ນະ. ເອີ ໜັກຂະໜາດ ໜັກຫຼາຍເນາະ. ບາງຄລິບມັນກະຊິເຮັດໃຫ້ຫວັດໄອດີແທ້ໂອເນາະ ກິນທຸກຄືນນະ. ມັກຢູ່ແຄມທີ່ແຄມທາງພີ່ນ້ອງເອີຍ ເອີ້ນຫຍ້ານະ ຫຍ້າຕົ້ນຕານ. ໂອ້ ໂອ້ ອັນນີ້ຄືເປັນຫຍ້າເດ້ ອັນນີ້ກໍຈະເປັນຫຍ້າ ເປັນທັງອາຫານ ເປັນທັງຫຍ້າເນາະ ສັບພະຄຸນ ເຮັດໃຫ້ນອນຫຼັບດີ ຜູ້ໃດທີ່ມີອາການທີ່ວ່ານອນບໍ່ຫຼັບເນາະ ຖືວ່າເປັນໂລກຊຶມເສົ້າ ເອົາໂຕນີ້ໄປ ອັນຍອດນີ້ຈະໄປຕົ້ມລວກເປັນອາຫານ ເປັນກັບແຈ່ວ ຊຸບ ແກງກໍໄດ້ ອັນນີ້ກໍຖືວ່າເຫງົ້າ ແລ້ວກໍລຳເຄືອມັນນະ ລ້າງມາຕົ້ມເປັນຢາ ຖືວ່າແກ້ ຜູ້ໃດທີ່ວ່ານອນບໍ່ຫຼັບເນາະ ເພິ່ນເອີ້ນ ອັນໝາກຂີ້ໂປ້ ເຮົາເອີ້ນໝາກຂີ້ໂປ້ ຫຼືວ່າໝາກຂີ້ມ້ອຍເນາະ ຫຼາຍຄົນກໍແຕກຕ່າງກັນພີ່ນ້ອງເອີຍເນາະ. ໄປ ບາດນີ້ກຽມເດີນທາງກັນ ຂຶ້ນລັດທາງນີ້ເລີຍກໍໄດ້. ບາດນີ້ຊິຂຶ້ນພູແລ້ວເດ້ພີ່ນ້ອງ ບາດນີ້ ໂອ້ ໄປພຸ້ນແລ້ວພີ່ນ້ອງເອີຍເນາະ. ອັນນີ້ນີ້ ອ້າຍຈັບໄດ້ບໍ່? ໄດ້ຢູ່ເນາະ. ໂອເຄ ຢ່າຂ້າມເດັດຂາດເດີ ບາດນີ້ເດີ. ໄປປະບົນສູງ ໂອ້ ປະຢ້ານນະ. ຢ່າໄດ້ເບິ່ງກຳກັບດີໆ. ເຈົ້າຫຍັງ? ເຈົ້າຢາກໃຫ້ເຄືອເຂົ້າແຂງບໍ່? ມາ ຂ້ອຍຊິຈົມມົນໃຫ້ມາ. ເຈົ້າຢາກໃຫ້ມັນສ່ຳເຫຼັກລວດບໍ່? ຮະ? ເຈົ້າຢາກໃຫ້ມັນສ່ຳເຫຼັກລວດບໍ່? ເຈົ້າເຊື່ອວ່າຂ້ອຍເຮັດໄດ້ບໍ່? ບໍ່ ເອົາເສັ້ນນ້ອຍໄໝ? ຂ້ອຍເຮັດໃຫ້ມັນເປັນຄືເຫຼັກລວດເລີຍ. ນີ້ໆ ເສັ້ນນີ້ ເສັ້ນນີ້. ເອົາໂຄ້ງດີໆກ່ອນ ເບິ່ງປະກ່ອນນີ້. ຢາກໄດ້ມັນເປັນແບບອັນເຫຼັກລວດແມ່ນບໍ່? ເຈົ້າບໍ່ຮູ້ວ່າຂ້ອຍມີວິຊາອັນເສກກົກໄມ້ໃຫ້ມັນ ເສກເຄືອເຂົ້າມັນເປັນເຫຼັກລວດໄດ້ແມ່ນບໍ່? ເອົາໂຄ້ງ ໂຄ້ງ ໂຄ້ງ ໂຄ້ງດີໆ. ເຈົ້າຢາກໄດ້ແບບໃດ? ແບບວ່າເປັນໂຄ້ງມົນໆ. ໂອ້ ເອີ ນັ້ນແຫຼະ ເອີ. ແລ້ວແຕ່ວ່າເວລາມັນອອກມາ ເຮົາຈະໃຫ້ມັນເປັນໃຫຍ່ເນາະ. ເບິ່ງ ຂ້ອຍຊິເສກເລີຍເດີ. ບາດນີ້ເຈົ້າຫຼັບຕາ ບາດນີ້ຫຼັບຕາໄວ້ ຂ້ອຍຊິເສກ. ຫຼັບຕາປິ່ນໄປພຸ້ນ. ໂອ້ ນົມ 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 ນັ້ນ ເອົາ ຟ້າວເດີ ຢ່າຟ້າວປິ່ນມາເດີ. ໂອ້ ຕອນນີ້ອ້າຍເຟືອງເພິ່ນຢາກໄດ້ອັນເຫຼັກ ເອົາເຄືອເຂົ້າເປັນເຫຼັກເນາະ. ເອົາ ໄດ້ຕາມຄວາມໃຈແລ້ວ. ເປັນບໍ່? ເປັນບໍ່? ແຂງ ແຂງ ຄືລວດບໍ່? ແຂງບໍ່? ແຂງແນ່. ໂອ້ ເຮັດໄດ້ຈັ່ງໃດ? ງຶດເລີຍແມ່ນບໍ່? ງຶດເລີຍ. ເອົາຄວາມຈິງແດ່ ມັນເຄືອເຂົ້າເດ້ ເຄືອເຂົ້າທີ່ອ້າຍ ເຫັນບໍ່ ເມື່ອກີ້ກໍສີແບບນີ້ແມ່ນບໍ່? ແມ່ນບໍ່? ສີແບບນີ້ແມ່ນບໍ່? ແຕ່ວ່າເປັນເຄືອ ເປັນເຫຼັກລວດແລ້ວແມ່ນບໍ່? ປາດໂທ້ ງຶດເລີຍແມ່ນບໍ່? ນີ້ແຫຼະ ຄົນເຮົາເຂົ້າປ່າມັນຕ້ອງໄດ້ມີຮອບດ້ານເດ້ອ້າຍ. ໂອ້ໂທ້ ງຶດເລີຍເນາະ. ອ້າວ ມັນເປັນອັນ ມັນເປັນເຄືອເຂົ້າໄດ້ຈັ່ງໃດ? ມັນເປັນເຫຼັກໄດ້ຈັ່ງໃດ? ຈັກເຄືອທຳມະດາພີ່ນ້ອງເອີຍເນາະ. ນີ້ ແມ່ນບໍ່ເມື່ອກີ້ເນາະ? ອ້າຍແມ່ນບໍ່ເອົາມາໃຫ້ນ້ອງແມ່ນບໍ່? ແມ່ນບໍ່ອ້າຍ? ແມ່ນແຫຼະ. ແນ່ ນີ້ແຫຼະ. ໂອ້ ຫຼາຍອັນຈະໄດ້ສອນອັນອ້າຍເຟືອງເວີຍ. ບັງເອີນຂະໜາດພີ່ນ້ອງເອີຍ. ງຶດເລີຍແມ່ນບໍ່? ໂອ້ ໂອ້ ເຄືອເຂົ້າມັນກາຍເປັນເຫຼັກ. ນີ້ພີ່ນ້ອງ ເມື່ອກີ້ເຫັນບໍ່? ລາວກໍເອົາສີແບບດຽວກັນເດ້ ນີ້ ສີແບບນີ້ ຕ່າງແຕ່ວ່າຢາກ ເວລາເຮົາເຮັດແລ້ວໃຫ້ມັນເປັນ ຍືງໃຫ້ເປັນໂຕໃຫຍ່ຂຶ້ນມານະເນາະ ອ້າຍເນາະ. ໂອ້ ອ້າຍເຟືອງງຶດເລີຍພີ່ນ້ອງເອີຍ. ເຄືອເຂົ້າກາຍເປັນອັນ ເປັນເຫຼັກ. ແລ້ວເຮັດຈັ່ງໃດ ອັນນັ້ນ ບໍ່ໃຫ້ນ້ອງອັນເອົາໄຂ່ມາເປັນອັນ ເປັນອັນເຄືອຕິ ເປັນເຄືອເກົ່າ ໄດ້ຄືເກົ່າຕິ? ບໍ່ຖ້າໃສ່ຕິ? ຢ່າແຫຼະເນາະ ປານນີ້ແຫຼະ ເຮົາມີຄົນໃສ່ຕໍ່ໄປເນາະ. ໂອ້ໂທ້ ອ້າຍເຟືອງງຶດເລີຍພີ່ນ້ອງ. ຮະ? ເອົາຕົວນັ້ນໄປແທນເລີຍ. ອ້າຍເຟືອງງຶດເລີຍພີ່ນ້ອງ. ບໍ່ຄິດວ່ານ້ອງເຮັດໄດ້ເນີ. ໂອ້ ບໍ່ຄິດເລີຍເນາະ. ແໝ ຄົນເຮົາມັນກໍເກັ່ງໄປຄົນລະດ້ານແຫຼະ ເຂົາວ່ານະ. ປະໂທ້ ພີ່ນ້ອງ ເລີ່ມແລ້ວເດ້ບາດນີ້ ເລີ່ມຂຶ້ນໂພແລ້ວ. ຍ່າງຕີນເປົ່າແລ້ວເນາະ. ໂອ້ໂທ້ ໂອ້ໂທ້ ໂທ້ ພີ່ນ້ອງເອີຍ ຊີ້ລະ ທີມງານເບົາຕຽງເຮົາຊິຂຶ້ນໄດ້ບໍ່ນີ້? ອ້າຍເຟືອງງຶດເລີຍ ອ້າຍເຟືອງ. ເຂົາເຈົ້າຂຶ້ນບໍ່ໄດ້ດອກເນາະ. ຂະໜາດອາຫານນີ້ກໍຖືວ່າກິນແບບທຳມະດາກໍກິນບໍ່ໄດ້ເດ້ ເຂົ້າເບົາຕຽງນະ ເພາະວ່າເຂົາເຈົ້າຕ້ອງເອົາປະເພດທີ່ມີທາດອາຫານສູງເດ້. ນີ້ພີ່ນ້ອງເອີຍ ທາງເຮົາກໍເລີ່ມຂຶ້ນແລ້ວເດ້. ນີ້ ຫຼັງຈາກ ອ້າຍເຟືອງຫົວເລີຍພີ່ນ້ອງເອີຍ ງຶດເລີຍ. ອີຫຍັງວະ ແບບວ່າບ່າວບຸນນຳເຫັນເພິ່ນຊິເອົາອັນເຄືອນີ້ນະ ໄປເຮັດມັດເກີບມັດຫຍັງຫ້ອຍ ມັນກໍຊິບໍ່ທົນເນາະ ກໍເລີຍເສກເຄືອເຂົ້າຫັ້ນໃຫ້ເປັນອັນເຫຼັກລວດພີ່ນ້ອງເອີຍ. ອ້າຍເຟືອງກໍງຶດເລີຍ. ອ້າຍເຟືອງເຮັດໄດ້ບໍ່? ບໍ່ໄດ້ ບໍ່ໄດ້ແລ້ວເນາະ. ຫາຍາກໄດ໋ ວິຊາອັນເສກໃຫ້ມັນໄມ້ເປັນເຫຼັກນີ້. ເຮີ້ຍ ພາໂທ້ພີ່ນ້ອງເນາະ ຈັກຊັ້ນແຫຼະ ຈະໄດ້ຖ່າຍພາບກັນແຕ່ລະໄລຍະເນາະ ອ້າຍເນາະ. ເພາະວ່າພຸ້ນເນາະ ພີ່ນ້ອງກໍເຫັນບໍ່? ອັນນີ້ຈຸດເລີ່ມຕົ້ນຊື່ໆເດ້ນີ້ ແຄ່ໄດ້ແຕ່ມີຄົນເປເຄື່ອງເປຂອງຊ່ວຍ. ໄປ ວ່າກັນແຕ່ລະໄລຍະກັນພີ່ນ້ອງເອີຍເນາະ. ພາໂທ້ພີ່ນ້ອງ ແມ່ນຜູ້ໃດມາປູກອັນໝາກງາແມ? ໂອ້ໂທ້ ອັນນີ້ຖືວ່າເປັນແບບທຳມະຊາດ ງາມແບບທຳມະຊາດເລີຍ ບໍ່ມີບົງມີຫຍັງກິນເລີຍເນາະ ຮົກເລີຍ. ພີ່ນ້ອງທາງບ້ານເຮົາບໍ່ມາຫວ່ານນີ້ ເຂົາເຈົ້າມາຈັບມາຈອງດິນຕິ. ໂອ້ ບໍ່ໄດ້ເດີພີ່ນ້ອງເອີຍ ຜູ້ໃດມາເອົານີ້ ຕິດຄຸກຕິດຕະລາງໄດ໋ ເປັນດິນຂອງຫຼວງນະພີ່ນ້ອງເອີຍເນາະ. ໂທ້ ຜ່ານມາຈຸດໜຶ່ງລະ ຈຸດທີ່ເຮົາຂຶ້ນພູ. ທົ່ວແຖວບຸກບືນໄວ້ເດ້ພີ່ນ້ອງ ມື້ນີ້ ພໍຟ້າວນຳຄົນເຈັບ ເຮົາເສຍເວລາມາສອງມື້ ສອງສາມມື້ແລ້ວພີ່ນ້ອງເອີຍ. ຂໍໃຫ້ທຸກຄົນປອດໄພທ່າເດີ. ໂທ້ ມາຮອດຈຸດນີ້ແລ້ວພີ່ນ້ອງເອີຍ ທາງກໍຮົກໝົດ ມັນບໍ່ມີຜູ້ໃດລຳທ່ຽວແລ້ວພີ່ນ້ອງເອີຍເນາະ. ໄດ້ຈັ່ງຊີ້ລະ ຂຶ້ນໄມ້ຂຶ້ນຕອກໄປຈັ່ງຊີ້ລະພີ່ນ້ອງເອີຍ. ເມື່ອກ່ອນອັນນີ້ແຫຼະເສັ້ນທາງທີ່ ໂອ້ ປົດເກີບກ່ອນພີ່ນ້ອງເອີຍ ພໍໃສ່ນີ້ບໍ່ໄດ້ເດ້ ຍ່າງຕີນເປົ່າມັນຈຶ່ງໄດ້. ເມື່ອກ່ອນເປເຂົ້າເປນ້ຳຈັ່ງຊີ້ແຫຼະ ຂຶ້ນມາໃຫ້ເຂົາເຈົ້າກິນນະ. ພາດມາເສຍດາຍມາຢູ່ບ້ານເດ້. ນອນ ໂອເຄ ໄດ້ຢູ່. ຄົນຕີນເປັນເຫື່ອນີ້ຂຶ້ນບໍ່ໄດ້ແລ້ວນີ້. ໂທ້ ມອງກັນລະ. ມັນຊິມີເວລາໄປໃສແບບນີ້ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ພຸ້ນ ບ່ອນທີ່ພວກເຮົາມາເນາະ ພຸ້ນແຫຼະ. ລະຫວ່າງການເດີນທາງເຮົາກໍ ອ້າຍຊອກເກັບຜັກໄປນຳເດີ ເກັບຜັກໄວ້ໄປກິນ. ນີ້ພີ່ນ້ອງເອີຍ ອັນນີ້ມັນເຄືອຕົ້ນໝາເນາະ ຈະໄດ້ເອົາໃບມັນ ກໍເຄືອຕົ້ນໝານີ້ກໍຈະເປັນຢາອີກເດ້ພີ່ນ້ອງເອີຍ ເປັນຢາດີຄືກັນ ແຕ່ວ່າຫາກເໝັນພີ່ນ້ອງເອີຍເນາະ. ພໍໄດ້ກິນໄດ້ແລ້ວກໍຖືວ່າໂອເຄຢູ່. ນີ້ເຄືອຕົ້ນໝາ ກິນໄດ້ເປັນຢາເດີ. ນີ້ຊີ້ແຫຼະ ບ່າວບຸນນຳນະ ເຂົ້າປູເຂົ້າປາກິນແບບນີ້ແຫຼະພີ່ນ້ອງເອີຍ. ອັນນີ້ແທ້ກິນໄດ້ໝົດ ແຕ່ເຮົາຕ້ອງລວກເນາະ ຍອດມັນນີ້. ມະເຂືອນີ້ແທ້ ກິນບໍ່ໄດ້ພີ່ນ້ອງເອີຍ. ບາງຄົນກໍກິນພີ່ນ້ອງ ແຕ່ບ່າວບຸນນຳບໍ່ກິນ ເພາະມັນເປັນແບບ ຄືນະ ມັນບໍ່ປານໃດນະ. ອັນນີ້ເຮົາຈະຊອກເອົາແຕ່ຜັກທີ່ກິນດິບໄດ້ນະຕອນນີ້ກ່ອນ. ນີ້ຄືເຄືອຕົ້ນໝາເນາະ ນີ້. ພີ່ນ້ອງເອີຍ ເໝັນຢູ່ ແຕ່ສັບພະຄຸນຫຼາຍ. ເກັບຜັກກິນໄປນະ ເພາະວ່າຢາກກິນເຂົ້າແລ້ວພີ່ນ້ອງເອີຍ. ອັນນີ້ກໍເປັນຫຍ້າເຮືອບິນເນາະ ກິນໄດ້ ອັນນີ້ກໍໄດ້. ນີ້ກິນໄດ້ ອັນນີ້ເນາະ ກິນດິບໄດ້ ກິນດິບກິນສຸກໄດ້. ຄ່ອຍເກັບຄ່ອຍໄປ. ໂອ້ ໂທ້ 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 ໂທ້. ເກັບໄປປະສົມກັບອັນ ຮອດບ່ອນມັນມີປີກ່ອນ ຊອກໝາກປີກ່ອນ. ຢາກກິນປີກັບແຈ່ວດຽວນີ້. ນີ້ຜັກເຮົາກໍໄດ້ຫຼາຍເຕີບແລ້ວເດ້ ແຕ່ເລັກໆນ້ອຍໆເນາະ. ຄ່ອຍເກັບໄປລະພີ່ນ້ອງເອີຍ. ແລ້ວເຮົາກໍເດີນທາງມານີ້. ໂອ້ໂທ້ ເຫັດສະໜຸນເນາະ ກຳລັງອອກເນາະ. ປາດໂທ້ ນີ້ ເຫັດສະໜຸນ ເຫັດຫູໜູ. ເຮີ້ຍ ພີ່ນ້ອງ ເຂດນີ້ຈະເປັນເຂດທີ່ວ່າມີຢາຊະນິດໜຶ່ງທີ່ວ່າຫຼາຍທີ່ສຸດເນາະ. ນີ້ ເປັນຂອບຈັກກະວານ ເປັນດົງເລີຍເຂດນີ້. ເພາະວ່າບ່າວນຳຈະໄດ້ນຳພາອ້າຍເຟືອງ ປີຕໍ່ໄປນີ້ເຮົາເອົາຢານີ້ໄປຟັກໆໆ ແລ້ວໃສ່ຖົງຂາຍເດີ ໃສ່ຖົງຂາຍ ຖົງລະ 10 ພັນ 10 ພັນ. ນີ້ເນາະ ທັງຮາກ ທັງໃບ ທັງຕົ້ນ. ນີ້ ໃຫ້ເຂົາເຈົ້າມີອາຊີບເສີມ. ພາດໂທ້ ເຂົ້າດົງເຂົ້າປ່າ ເພາະທາງລຸ່ມມັນໄຟໄໝ້ ໄຟໄໝ້ໝົດມາແລ້ວພີ່ນ້ອງ. ໂອ້ຍ ຝົນກໍຜ່ອຍໆລົງມາແລ້ວ. ໄປ ເຮົາຊິຊອກກິນເຂົ້ານີ້ກ່ອນ. ນີ້ ພໍດີມີໝາກປີແລ້ວ. ເຮີ້ ນີ້ ເອົາໝາກປີ ພໍດີ. ໂອ້ ມັນນົກກິນໝາກຫຍັງຫວາ ຫຼາຍແທ້ຫວາ. ພຸ້ນນະ ປາ ນີ້ໝາກອັນນັ້ນເນາະ. ມາ ອ້າຍໄປປ້ອມຕົວນີ້ໄວ້ ເອົາໝາກປີນີ້ເດີ. ນີ້ ມາແລ້ວກິນເຂົ້າກ່ອນເນາະ. ປ້ອມແລ້ວເອົາໃບມັນມາປູບາດນີ້. ປາໂທ້ ປູແລ້ວກໍກິນເຂົ້າກ່ອນ. ນີ້ ອ້າຍ ອ້າຍເຮັດຫຍັງ? ບໍ່ ປ້ອມເລີຍ. ປ້ຳເອົາໃບມັນມາຫ້ອງພ້ອມ ແນວໃດມັນກະ ມັນບໍ່ເຕີບໂຕແລ້ວ. ເອົາປ້ຳມັນກໍ ໂອ້ ຍຸງພີ່ນ້ອງເອີຍ. ປ້ຳເອົາ ປ້ຳເອົາ ເອົາໃບພ້ອມເດ້ ເຮົາຈະເອົາໃບມັນມາປູ. ປູດ ນີ້ຕັດເອົາໃບນີ້ ອ້າຍມີພ້າບໍ່? ບໍ່ໄດ້ເອົາມາຕິພ້ານະ ຖ້າຄັນແກະເນາະ ເອົານັ່ງນີ້ເລີຍ ຄັນແກະກໍນັ່ງແນວນີ້ເລີຍແຫຼະພີ່ນ້ອງເອີຍ. ກິນເຂົ້າກິນນ້ຳກັນບາດນີ້. ນີ້ແຫຼະຊີວິດຈິງຂອງບ່າວບຸນນຳ. ອັນນີ້ລ້າງເຮົານ້ອງເດ້. ຫຼັງເຮົາຈະດີໃຈຊິແຫຼະ. ມາເດີພີ່ນ້ອງ ກິນພ້ອມກັນພີ່ນ້ອງເອີຍ. ຖ່ານນີ້ໄດ້ອອກມາເດ້ອ້າຍ ນ້ຳບົກປີນ ມີແຕ່ນິດດຽວເນາະ. ເພາະວ່າເລື່ອງອາຫານການກິນເຮົາຕ້ອງໄດ້ດັງໄຟຄົວດີໆເທິງພຸ້ນເນາະ. ອັນນີ້ກິນໄດ້ໄປ ເຮົາກໍກິນໄປກ່ອນພີ່ນ້ອງ ຕາມທີ່ຕາມທາງ. ດວງດຽວນີ້ເຂົ້າຢູ່ເນາະ. ໃສ່ແຈ່ວນີ້ເດີ ໃສ່ແຈ່ວໃສ່ຫຍັງ. ເອົ້າ ປາໃສ່ກໍບໍ່ໄດ້. ນ້ຳປາກໍມີເດ້ເນາະ. ຈັກບໍ່ໄດ້ເອົາມາ ເພາະຄັນເອົາຖົງຍັງຊີບມາແລ້ວມີ ຖົງຍັງຊີບບໍ່ຕຽງ. ອັນນີ້ເຮົາໃສ່ນ້ຳປາຈ້ຳນີ້. ຫວານ ເຮົາກໍຈະເອົາແຕ່ແຈ່ວເພິ່ງເນາະ. ແຈ່ວ ມີແຈ່ວບໍ່? ເອີ ສຸດຍອດແຈ່ວນີ້ ແຈ່ວມະເຂືອເນາະ. ເກືອເປັນໜວດ ໝາກເຜັດມີບໍ່? ນີ້ ໃສ່ນີ້ ເອີຍ ໝາກເຜັດ. ນີ້ແຫຼະພີ່ນ້ອງເອີຍ ເບື້ອງຫຼັງຂອງບ່າວບຸນນຳນະ ເບື້ອງຫຼັງຂອງຄວາມສຳເລັດ 3 ປີທີ່ຜ່ານມາພີ່ນ້ອງເອີຍ. ຄືທີມງານບ່າວຕຽງນີ້ ເອົາບໍ່ໄດ້ແລ້ວແບບນີ້ ຮອດລຸ່ມກັບແລ້ວ. ຂະໜາດໄປກິນອັນເຝີກໍຍັງບໍ່ໄດ້ພີ່ນ້ອງເອີຍເນາະ ກໍບໍ່ອີ່ມ. ເຂົາເຈົ້າຕ້ອງກິນໂຕທີ່ມັນມີຄຸນຄ່າຂອງບຳລຸງຕໍ່ຮ່າງກາຍນະ. ກິນບາດນີ້ ເອົາ ກິນໂຕໃດກ່ອນ? ໂຕໃດກໍໄດ້ ກິນໂຕນີ້ກ່ອນກໍໄດ້. ເອີ ບໍ່ຈັບນຳກັນ ແຕ່ວ່າເອົາຈັ່ງໃດເນາະ. ໂອ້ ໂທ້ໆໆ ຍຸງ ແມ່ນເປັນເງິນວ່າ ໂອ້ຍ ໂອ້ຍ ຍຸງຫຼາຍ. ເດີ ເຈົ້າດິນເຈົ້າດອນ ເຂົ້າກິນນ້ຳເດີ ຮັກສົມຮັກສາເດີ ຜູ້ຂ້າເດີນປ່າໃນຄັ້ງນີ້ ຂໍໃຫ້ເດີນທາງໂດຍຄວາມຕະຫຼອດປອດໄພ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ໃຫ້ປົກປັກຮັກສາຜູ້ຂ້າເດີ. ມີສອງຄົນນີ້ແຫຼະມານຳກັນມື້ນີ້ນະ ມາປິ່ນມາປົວເອົາພໍ່ທອງເຫຼືອງ ໃຫ້ດີໃຫ້ຫາຍ ແລ້ວກໍໃຫ້ເຂົາອອກໄປຢູ່ບ້ານຢູ່ເມືອງນຳເດີ. ບໍ່ກໍໄປລີ້ຢູ່ພູຢູ່ປ່າແຫຼະ ຊ່ວງນີ້ແຫຼະ ເປັນແບບນີ້ແຫຼະ ຖ້າເປັນໄຂ້ເປັນໜາວມາກະ ບໍ່ປິ່ນບໍ່ປົວມັນກໍຕາຍກໍເສຍໄປໄດ໋ ແຮງຊິໝົດເທົ່າໃດ ຈຳນວນຄົນແຮງຫຼຸດລົງເທົ່າໃດເນາະ. ກິນ ມາ ໄປຍັງຕົວນີ້. ຈົນສັ່ນແລ້ວຈະກິນເຂົ້ານະ. ໝາກປີນີ້ກະເປັນຢາປົວກະເພາະພີ່ນ້ອງເອີຍເນາະ. ບ່າວບຸນນຳບໍ່ເຄີຍເຈັບກະເພາະ ຍ້ອນແບບນີ້ນີ້ແຫຼະ ໄປກິນແບບທຳມະຊາດນີ້ແຫຼະ. ໝາກປີນີ້ຈະເປັນປີປ່ານີ້ພີ່ນ້ອງ ໂດຍສະເພາະປີກ້ວຍຫົກນີ້ແຫຼະ ຈະເປັນຢາປົວກະເພາະເນາະ ຜູ້ໃດເປັນໂລກກະເພາະອາຫານຊີ້ນະ ຈະແກ້ໄດ້ດີ. ເພາະມັນຈະມີລົດຝາດ ເຮັດໃຫ້ມັນຈະ ເຫັນບໍ່ ຢາງມັນຈະລົງໄປປົວອັນປະເພດອັນກະເພາະພີ່ນ້ອງເອີຍເນາະ. ກິນ ເດີພີ່ນ້ອງເດີ ກິນເຂົ້ານຳກັນພີ່ນ້ອງເອີຍ. ອັນນີ້ອ້າຍຜັກເດີ. ໂອ້ ຮັດ ຕົວນີ້ມັນຮັດ ແທມຢູ່ດິ. ບໍ່ພາດ ບໍ່ພາດ ມັນຮັດ. ກິນປີເອົາເນາະ. ຄືຂີ້ດິນ ລ້າງກະບອກ ຝົນຕົກຫຼາຍ. ໝາກເຜັດດິບພີ່ນ້ອງເອີຍ. ຊົງຍາວພຸ້ນ. ເຈົ້າບໍ່ມັກນຸ່ງເນາະ ມັນຮ້ອນ. ຕົວເອງເປັນຄົນຂີ້ຮ້ອນແຫຼະ. ມີເບີອັນນັ້ນ ໂອຕຽດ ພາເຈັບໄປເຈັບ ເບີຫານຫັ້ນນະ ຊື້ບັກກະລາດບັດດອກ. ໄປມາມື້ນັ້ນເດີ ທັນໝົດ. ສອງຂ້າງ ເຈັບໝົດເບີ. ມັນເປັນເຊືອກບໍ່? ເບີຫານຊ້າງພີ່ເອີຍ ເພິ່ນເອີ້ນນະ ເບີຫານ. ມັນຈະມີລຸ້ນເບີນ້ອຍເບີໃຫຍ່ ແລ້ວກໍເປັນຕົ້ນ ເປັນຕົ້ນອີກ. ເອົາກິນແມ່ໝາກປີນີ້ ບໍ່ເຄີຍກິນຕິ? ອີ່ມລະ ໂອ້ ກິນໜ້ອຍດຽວ. ກິນໄວ ກິນໄວໄດ້ລະ ກິນດິບເລີຍ. ອໍ ໄປພຸ້ນນະ ກິນມີແຕ່ໜໍ່ ແລະ ແກມແກງໃສ່ກັນນີ້ເນາະ. ມີນ້ຳເຮຍກິນແຊບ ເຮຍ. ຂຶ້ນໄດ້ເນາະ ນີ້ຂຶ້ນໄດ້. ໂອ້ຍ ຢາກກິນເຂົ້າກ່ອນລະ ວ່າອັນນີ້ກັບບໍ່ໄດ້ ຂີ້ຊາຍຂີ້ດິນ. ໂອ້ ມີແຮງຍາວແລ້ວບັດນີ້. ນີ້ລະ ໂອ້ຍ ພີ່ນ້ອງເອີຍເນາະ ຖືວ່າຄລິບຂອງການເດີນທາງຂອງພວກເຮົາກະມາຮອດນີ້ກະຊິໄດ້ຈົບສ່ຳນີ້ກ່ອນພີ່ນ້ອງເນາະ. ພົບກັນແຕ່ລະໄລຍະເດີພີ່ນ້ອງເດີ ເພາະວ່າຈັ່ງຊີ້ແຫຼະການເດີນທາງພີ່ນ້ອງເອີຍເນາະ ກວ່າຊິໄປຮອດໄປເຖິງໄດ້ພີ່ນ້ອງເອີຍ. ເຮົາມາເມື່ອກີ້ເທົ່າໃດກໍ ຈັກໂມງກໍ ລຸກບ້ານມາ ບໍ່ໄດ້ເບິ່ງໂມງ ຕອນເຮົາລຸກບ້ານມານະ 7 ໂມງປາຍ 7 ໂມງປາຍ ມາຮອດນີ້ ຮອດຕີນພູນີ້ຂຶ້ນມາ ເມື່ອກີ້ເບິ່ງໂມງຄື 11 ໂມງບໍ 11 ໂມງກັບ 7 ນາທີ ແລ້ວເປັນ 11 ໂມງ 11 ໂມງ ຕອນນີ້ກະ 12 ໂມງກັບ 9 ນາທີ ຖືວ່າໄດ້ຊົ່ວໂມງປາຍລະ ກໍຍັງບໍ່ທັນຕຶງບໍ່ທັນຕິວເທື່ອພີ່ນ້ອງເອີຍເນາະ. ການເດີນທາງຂອງພວກເຮົາຂຶ້ນກໍເປັນ 5 ຊົ່ວໂມງພີ່ນ້ອງເອີຍ ກໍໜ້າຈະຄ່ຳໆແດ່ພຸ້ນລະພີ່ນ້ອງເອີຍ ຈຶ່ງຊິໄປຮອດເນາະ. ຂໍແຕ່ຢ່າຝົນຢ່າສະຕົກເນາະພີ່ນ້ອງເນາະ. ຄລິບນີ້ບ່າວນາວກໍຈະຂໍລ່ຳລາກັນໄປພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ພັກຜ່ອນເອົາເຫື່ອເອົາແຮງ ກໍຊິໄດ້ລຸຍກັນຕໍ່ໄປເນາະ. ພົບກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນາວຂໍອະນຸຍາດກ່າວຄຳວ່າ ສະບາຍດີເດີເນາະ. ເກັບຂອງເກັບເຄື່ອງກັນບາດນີ້.